ມາຮອດແລ້ວເນາະ ບັດນີ້ເນາະ ຖືວ່າເຮົາຊິເລີ່ມເຂົ້າໄປເບິ່ງຖ້ຳ. ຖ້ຳໂຕນີ້ພວກເຮົາເອງລະຕັ້ງຊື່ຂຶ້ນມາວ່າເປັນຖ້ຳທອງຄຳ ເນື່ອງຈາກວ່າບໍລິເວນເພດານຂອງຖ້ຳ ມັນຊິຄ້າຍໆເປັນເກັດເຫຼື້ອມໆ ເວລາຖ່າຍຮູບມາແລ້ວມັນເບິ່ງຄ້າຍໆທອງຄຳເນາະ ເຮົາກໍເລີຍຕັ້ງຊື່ວ່າຖ້ຳທອງຄຳ. ສະນັ້ນອັນນີ້ໝາຍຄວາມວ່າມັນມີນ້ຳ ມັນມີຄວາມຊຸ່ມທີ່ມັນຊຶມໄຫຼ ສະສົມກັນຄ້າຍໆເປັນຫີນປູນ.